ຖືຜູ້ນ້ອຍຫວາ? ໄປຟັງສູດກັນເດີ ມີລົດມີລາຕາມມາສູດເນາະ ສູດບຸນ ບໍ່ຕ້ອງຢ້ານວ່າຈະໄດ້ເສຍປັດໄຈໄສຍະສາດ ວັດທົ່ວເມືອງຄຳເດີ ເພິ່ນສູດດີ ເພິ່ນວ່າ ເພິ່ນຈະສູດໃຫ້ເນາະ ຜູ້ໃດບໍ່ມາຂາດງານນີ້ຖືວ່າເສຍໃຈເດ້ ເພິ່ນວ່າເພິ່ນຈະສູດ ສູດລວມ ສູດລວມບ້ານ ສູດທຸກໆປີເນາະ ເພື່ອໃຫ້ເກີດເປັນສິລິມົງຄຸນແກ່ປະເທດຊາດບ້ານເມືອງ ເພິ່ນຈຶ່ງໄດ້ສູດທຸກໆປີ. ປີກາຍນີ້ກໍເຖິງວ່າຈະມີໂຄວິດ ແຕ່ເພິ່ນກໍໃຫ້ມີແຕ່ພຽງພໍ່ແມ່ຄູບາອາຈານສູດ. ປີນີ້ກໍເຊັ່ນດຽວກັນ ເພິ່ນກໍຈະສູດເຊັ່ນດຽວກັນເນາະ. ເອົາ ຂໍເຊີນຈະເລີນພອນເດີ ຜູ້ທີ່ກຽມສູດມົງຄຸນເນາະ ໃນມື້ຈັກໜ້ອຍນີ້ລະ ເວລາອີກບໍ່ເທົ່າໃດນາທີ ກະກຽມສູດມົງຄຸນເດີ. ຖ່າຍຮູບງາມໆ ຖ່າຍວິດີໂອເຂົາ. ຂໍສະຖານວັນຈາກພໍ່ແມ່ຄູບາອາຈານພະເດດພະຄຸນເນາະ ຂໍເຊີນຈະເລີນພອນ ໄດ້ເຂົ້າມາເລືອກເອົາຂອງຂວັນຂອງລາງວັນໄດ້ເນາະ. ຜູ້ກໍຕໍ່ແຂນເນາະ ໄປແຈກ. ສິດແລ້ວເຫາະ? ໂອ້ຍ ຢ່າຈັບກອດແຂນເຮັດແນວນັ້ນເດ້ ເດີ ບໍ່ເປັນຫຍັງນະ. ສະຫຼະແລ້ວ ໃຫຍ່ສູງ ໃຫຍ່ສູງ. ຍອດກໍດີ ຢາກຈະຕິດຕົ້ນປາລະມີກໍດີເນາະ ຫຼືວ່າຢາກຈະຕິດຕົ້ນປາລະມີກໍ ຕົ້ນໜຶ່ງຢູ່ຫົວ ຕົ້ນໜຶ່ງຢູ່ຫາງ ຕົ້ນໜຶ່ງຢູ່ປ່າ ຕົ້ນໜຶ່ງຢູ່ປ່າຫິມະພານ ຕົ້ນໜຶ່ງຢູ່ພູເຂົາກາດ ຕົ້ນໜຶ່ງຢູ່ສະໝຸດປາອານົນ ຈັກແມ່ນໄປຢູ່ໃສ ແຕ່ລະໃຫ້ມັນພຽງກັນແດ່ເນາະ. ມາຕິ ຕອນວ່າຜູ້ທີ່ມາຕອນຄ່ອຍຄ່ຳລົງແລງນີ້ ມີໄຊເນາະ ເຈົ້າຢູ່ໃນເພຈວັດ ຈາກມຸມໃດເພິ່ນຈະເອົາກ້ອງຂອງພໍ່ແມ່ຄູບາອາຈານພະເດດພະຄຸນໄປ ວັດຕະເບນ ວັດສິບາໄດ້ ວັດສິບາ ວັດທີເທົ່າໃດແລ້ວ? ວັດທີ 5 ໂດຍ ເປັນປັນຈະ ໂດຍ ສາທຸ. ລະວັງມື້ອື່ນເດີ. ເພິ່ນບໍ່ໃຫ້ບົດ ເພິ່ນວ່າ ຖ້ວຍນ້ຳມຸດທາພິເສດ ຢ່າງມື້ນີ້ ມື້ອື່ນເປັນມື້ຄອງລາດ ສະເຫວີຍລາດ ຕາມປະເພນີຂອງພວກເຮົາຄື ມື້ອື່ນຈະບໍ່ສາມາດຫົດສົບພໍ່ແມ່ຄູບາອາຈານໄດ້ ນັບຕັ້ງແຕ່ເວລາ 1 ໂມງເປັນຕົ້ນໄປ ເພາະວ່າມື້ອື່ນນັ້ນເປັນມື້ທີ່ເພິ່ນປະກາດນາມມະນຸດສະເຫວີຍລາດຊະສົມບັດເປັນເຈົ້າກະສັດເຈົ້າແຜ່ນດິນ. ເອົາ ຜູ້ທີ່ກຳລັງສົງພະທາງເບື້ອງເທິງເນາະ ຂໍໃຫ້ລະມັດລະວັງເດີ ໃນການຍ່າງຂຶ້ນໄປຫໍພະໃຫຍ່ເນາະ ເພາະວ່າມັນຈະມືດນະ. ຫຼືວ່າສົງພະແລ້ວ ມາຜູກຂໍ້ຕໍ່ແຂນແລ້ວບໍ່ ຫຼືວ່າຜູກຂໍ້ຕໍ່ແຂນແລ້ວລະບໍ່ເນາະ? ຜູ້ທີ່ເກັບພາບ ເກັບວິດີໂອ ຖ່າຍພາບ ກໍຂໍໃຫ້ຖ່າຍເປັນວິດີໂອ ກໍຕັດຕໍ່ໄດ້ເນາະ ສົ່ງໃຫ້ພໍ່ແມ່ຄູບາອາຈານເພິ່ນໂພສໃຫ້ກໍໄດ້ເນາະ ແຕ່ວ່າ ເຮົາກໍຂໍເຊື້ອເຊີນຈະເລີນພອນ ຖ່າຍຄລິບໄດ້ເດີ ເພາະວ່າເຮົາກໍຈະໄດ້ກຽມເຂົ້າສູ່ພິທີ ແລ້ວກໍຄະນະກຳມະການທີ່ຮັບຜິດຊອບນຳ ປາລະມີສາ ຕົ້ນປັນຍາປາລະ ສຸກຄວາມຈະເລີນ ຕໍ່ຍອດຕົ້ນບາລະມີ ຕິດຕົ້ນບາລະມີ ຄັ້ງໃດທີ່ ແລ້ວກໍຈະບໍ່ມີເດັດຂາດຕົ້ນບາລະມີ ກໍຈະມີແຕ່ພຽງເທດສະການກຸດສົງການເທົ່ານັ້ນທີ່ມີຕົ້ນບາລະມີ ແລະ ອອກຕົນຍາດໂຍມ ອຸປາສົກ ອຸປາສິກາທັງຫຼາຍເນາະ ໃຫ້ເຂົ້າໃຈແບບນີ້. ແມ່ ແມ່ ໂອ້ລູກເດ້ ເອົາໃຫ້ນ້ອງກິນ. ແມ່ ແມ່ ໂອ້ລູກເດ້ ເອົາໃຫ້ນ້ອງກິນ.